ຊີນຊວນມວນຊົນທ່ຽວງານບຸນນະມັດສະການພະທາດຫຼວງຂອງພວກເຮົາໃນປີ 2025 ເຊິ່ງປີນີ້ແມ່ນຈັດຂຶ້ນຢ່າງຍິ່ງໃຫຍ່ ເປັນເວລາ 5 ວັນດ້ວຍກັນ ນັບຕັ້ງແຕ່ວັນທີ 1 ຫາວັນທີ 5 ພະຈິກ, ເຊິ່ງພາຍໃນງານແມ່ນມີກິດຈະກຳ ແລະ ສິນຄ້າຫຼາກຫຼາຍຢ່າງໃຫ້ທ່ຽວຊົມ. ງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2025 ຈັດຂຶ້ນຢ່າງຍິ່ງໃຫຍ່ເປັນເວລາ 5 ວັນ ນັບແຕ່ວັນທີ 1 ຫາ 5 ພະຈິກ 2025 ຖືເປັນປາງບຸນໃຫຍ່ຂອງປະຊາຊົນລາວຊາວພຸດທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ, ນອນຢູ່ໃນຮີດ 12 ຄອງ 14 ຂອງລາວ, ຖືເປັນການເຕົ້າໂຮມຄວາມສາມັກຄີຮັກແພງອັນເປັນມູນເຊື້ອ, ທັງເປັນການປົກປັກຮັກສາ, ຊຸກຍູ້ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວໄວ້ໃຫ້ຍືນຍົງ. ການຈັດງານບຸນດັ່ງກ່າວກໍເພື່ອເຕົ້າໂຮມຄວາມສາມັກຄີປວງຊົນລາວທັງຊາດ, ໃຫ້ໝົດທຸກຄົນພາຍໃນຊາດໄດ້ຮັບຮູ້ ແລະ ມີຄວາມເອກອ້າງທະນົງໃຈໃນຄວາມເປັນຊາດລາວ ທີ່ມີມູນເຊື້ອດຸໝັ່ນ, ມີຫົວຄິດປະດິດສ້າງ ແລະ ສືບຕໍ່ອະນຸລັກປົກປັກຮັກສາ ແລະ ເສີມຂະຫຍາຍຄຸນຄ່າຂອງມໍລະດົກວັດທະນະທຳອັນຍອດຍິ່ງໃຫ້ຄົງຢູ່ຄູ່ຄົນລາວ, ຊາດລາວ, ຊາວນະຄອນຫຼວງວຽງຈັນ ກໍຄືຊາວພຸດຕະຫຼອດໄປ. ພ້ອມນັ້ນ, ພາຍໃນງານຍັງເປັນການຟື້ນຟູເສດຖະກິດ, ຊຸກຍູ້ການທ່ອງທ່ຽວ, ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ແລະ ສິນຄ້າ SME ເພື່ອສົ່ງເສີມການທ່ອງທ່ຽວລາວທ່ຽວລາວ ຕາມທິດສີຂຽວ ແລະ ຍືນຍົງ. ພ້ອມທັງຖືເອົາໂອກາດງານບຸນນະມັດສະການພະທາດຫຼວງ ເປັນການເຕົ້າໂຮມຄວາມສາມັກຄີຮັກແພງ ອັນເປັນມູນເຊື້ອ ເພື່ອສະແດງເຖິງຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ, ຕໍ່ຜູ້ນຳພາປົກປັກຮັກສາ ແລະ ພັດທະນາປະເທດຊາດ, ພ້ອມທັງສ້າງສີສັນບັນຍາກາດໃຫ້ຟົດຟື້ນມ່ວນຊື່ນ, ຮັກສາໄດ້ມູນເຊື້ອວັດທະນະທຳອັນດີງາມ ແລະ ເພື່ອຜັນຂະຫຍາຍແນວທາງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການຊຸກຍູ້ສົ່ງເສີມການທ່ອງທ່ຽວ, ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສິນຄ້າຄອບຄົວຕົວແບບ ແລະ ອື່ນໆ. ພາຍໃນງານບຸນປີນີ້ເຫັນໄດ້ວ່າມີກິດຈະກຳຫຼາກຫຼາຍຢ່າງ, ບໍ່ວ່າຈະເປັນກິດຈະກຳທາງປະເພນີ ແລະ ງານວາງສະແດງສິນຄ້າໄດ້ຈັດຂຶ້ນຢູ່ສອງບ່ອນ, ຢູ່ທີ່ເດີ່ນພະທາດຫຼວງຮອບນອກ ແລະ ສູນການຄ້າລາວໄອເຕັກ, ເຊິ່ງຈະມີປະເພດສິນຄ້າທົ່ວໄປ, ເສື້ອຜ້າ, ເຄື່ອງຫຼິ້ນ, ອາຫານ, ເຄື່ອງດື່ມ, ເຂົ້າຫຼາມ, ປີ້ງໄກ່, ສິນຄ້າໂອດອບ ແລະ ສິນຄ້າປະເພດອື່ນໆຫຼາກຫຼາຍໄວ້ຄອຍບໍລິການ. ເວົ້າສະເພາະການນຸ່ງຖືເຂົ້າຮ່ວມພິທີ, ຜູ້ຍິງຕ້ອງນຸ່ງສິ້ນທີ່ມີຕີນຈົບງາມ, ຜູ້ຊາຍຕ້ອງນຸ່ງໂສ້ງທີ່ສຸພາບຮຽບຮ້ອຍ ຫຼື ນຸ່ງຜ້າສະໂລ່ງທີ່ເປັນເອກະລັກຂອງຄົນລາວ. ເວລາເຂົ້າກາບໄຫວ້ພະທາດຫຼວງ ສາມາດມາທ່ຽວຊົມກາບໄຫວ້ສັກກາລະບູຊາໄດ້ທຸກໆວັນໃນໄລຍະງານບຸນ ເວລາ 8 ໂມງ 00 ຫາ 17 ໂມງ 00. ດັ່ງນັ້ນ, ຂໍເຊີນຊວນປວງຊົນລາວ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາຮ່ວມງານບຸນນະມັດສະການພະທາດຫຼວງປະຈຳປີ 2025 ຢ່າງເບີກບານມ່ວນຊື່ນ, ຮັກສາໄດ້ຮີດຄອງປະເພນີອັນດີງາມ, ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຈົບງາມເປັນຢ່າງດີ.